ຂໍຈະເລີນພອນເຊີນບັນດາພໍ່ແມ່ພີ່ນ້ອງອອກຕົນຍາດໂຍມ ຮ່ວມບຸນພິທີສະເຫຼີມສະຫຼອງຫໍກອງ ທີ່ວັດປາກຕວຍ ເມືອງປະທຸມພອນ ແຂວງຈຳປາສັກ. ຈຸດປະສົງຂອງງານ ເພື່ອສະເຫຼີມສະຫຼອງຜົນສຳເລັດໃນການກໍ່ສ້າງຫໍກອງຫຼັງໃໝ່, ເພື່ອເປັນການລວບລວມປັດໄຈທຶນຮອນຈາກພໍ່ແມ່ພີ່ນ້ອງອອກຕົນຍາດໂຍມທັງຫຼາຍ ເຂົ້າໃນການກໍ່ສ້າງສາລາໂຮງທຳ ແລະ ກຸຕິໃຫ້ສຳເລັດ, ເພື່ອເປັນການສ້າງບຸນ, ສ້າງຄວາມດີ, ສ້າງບາລະມີທຳ, ບາລະມີທານ, ສ້າງສາສະນະສະຖານ, ວັດວາສືບຕໍ່ໄປໃນບໍວອນພະພຸດທະສາສະໜາ. ກຳນົດພິທີການລາຍລະອຽດຫຼັງຮູບນີ້. ບຸນພິທີທີ່ວັດປາກຕວຍ ເມືອງປະທຸມພອນ ແຂວງຈຳປາສັກ ໂດຍມີພະອາຈານໃຫຍ່ ມະຫາສຸວັນ ຈັນທະລາດ ປະທານອົງການພະພຸດທະສາສະໜາສຳພັນລາວ ແຂວງຈຳປາສັກ ພ້ອມດ້ວຍຄະນະສົງ, ພໍ່ແມ່ພີ່ນ້ອງ, ຄອບຄົວ, ສິດສານຸສິດທັງຫຼາຍ. ວັນເສົາທີ 21 ມີນາ 2026 ກົງກັບມື້ອອກໃໝ່ 3 ຄ່ຳ ເດືອນ 5 ພ.ສ. 2568 ເປັນມື້ຫ້າງຫາກະກຽມບຸນສະເຫຼີມສະຫຼອງຫໍກອງທີ່ວັດປາກຕວຍ ເມືອງປະທຸມພອນ ແຂວງຈຳປາສັກ. ເວລາ 9 ໂມງເຊົ້າ ແມ່ນຕ້ອນຮັບເຄື່ອງໄທຍະທານຕ່າງໆ ຈາກສາຍທານສັດທາພໍ່ແມ່ພີ່ນ້ອງອອກຕົນຍາດໂຍມ. ເວລາ 17 ໂມງແລງ ໄຫວ້ພະຮັບສິນ, ຟັງສູດປະລິດຕະມົງຄຸນ, ຟັງທຳມະເທດສະໜາໜຶ່ງກັນ, ຄາລະວະຮັບພອນ, ຢາດນ້ຳຄົບງັນ, ຟັງໝໍລຳຕະຫຼອດແຈ້ງ. ວັນອາທິດທີ 22 ມີນາ 2026 ກົງກັບມື້ອອກໃໝ່ 4 ຄ່ຳ ເດືອນ 5 ຂອງລາວ ພ.ສ. 2568 ໃນຕອນເຊົ້າ ເວລາ 7 ໂມງ 30 ນາທີ ໄຫວ້ພະຮັບສິນ, ຖວາຍຫໍກອງ, ເຂົ້າບິນທະບາດ, ພັດຕາອາຫານ, ໄທຍະທານຕ່າງໆ ແລະ ຄະນະພະສົງ, ຟັງທຳມະເທດສະໜາໜຶ່ງກັນ, ຄາລະວະຮັບພອນຢາດນ້ຳສຳເລັດແລ້ວ ແມ່ນຈົບພິທີບຸນສະເຫຼີມສະຫຼອງຫໍກອງທີ່ວັດປາກຕວຍ ເມືອງປະທຸມພອນ ແຂວງຈຳປາສັກ. ຂໍອາລາທະນາຄຸນພະສີລັດຕະນະໄຕ, ຄຸນທານສິນພາວະນາກຸສົນທີ່ສ້າງ ກໍຂໍມາລວມເປັນຕະບະ, ເປັນເດຊະ, ເປັນພາລະວະປັດໄຈ ສະໜັບສະໜູນເກື້ອກູນຄະນະເຈົ້າພາບເຈົ້າສັດທາທັງຫຼາຍ ຈົ່ງຈະເລີນສີທະວີຜົນ, ເກີດລາບຍົດ ວິພັດທະນາມະຫາມົງຄຸນ ດ້ວຍຈະຕຸລະພິດທະພອນໄຊ ຄືອາຍຸ ວັນນະ ສຸຂະ ພະລະ ປະຕິພານ ທຳມະສານສົມບັດ ທະນະສານສົມບັດດ້ວຍເຖີດ.